ກອງປະຊຸມທາບທາມ ແລະ ປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ຕອນເຊົ້າວັນທີ 26 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 5 ຂອງສຳນັກງານປົກຄອງແຂວງຜົ້ງສາລີ, ກອງບັນຊາການທະຫານແຂວງຜົ້ງສາລີໄດ້ເປີດກອງປະຊຸມທາບທາມ ແລະ ປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ, ສະຫາຍພັນເອກ ວັນທອງ ທຳມະຕານ ຮອງຫົວໜ້າກົມພະນັກງານກະຊວງປ້ອງກັນປະເທດ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ທີມງານຈາກກົມກົດໝາຍກະຊວງປ້ອງກັນປະເທດ, ພະແນກການທີ່ກ່ຽວຂ້ອງ ແລະ ນາຍທະຫານເຂົ້າຮ່ວມ 41 ສະຫາຍ, ຍິງສອງສະຫາຍ. ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ໄດ້ລາຍງານສະພາບຈຸດພິເສດຂອງແຂວງ, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກງານກົດໝາຍຢູ່ກອງບັນຊາການທະຫານແຂວງຜົ້ງສາລີ ໃນໄລຍະຜ່ານມາໃຫ້ຮູ້ວ່າ ຄະນະພັກຄະນະບັນຊາກອງບັນຊາການທະຫານແຂວງ ໄດ້ເອົາໃຈໃສ່ນຳພາຊີ້ນຳໃນການຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຕ່າງໆ ທີ່ຂັ້ນເທິງວາງອອກຢ່າງເຂັ້ມງວດ, ພ້ອມກັບການລົງເຜີຍແຜ່ກົດໝາຍ, ນິຕິກຳຕ່າງໆ ໃຫ້ພະນັກງານນັກຮົບຢູ່ບັນດາກົມກອງທົ່ວແຂວງຢ່າງເປັນປົກກະຕິ ແລະ ຕໍ່ເນື່ອງ ຕາມການຊີ້ນຳຂອງຂັ້ນເທິງ, ເຮັດໃຫ້ນາຍ ແລະ ພົນທະຫານມີຄວາມຮັບຮູ້ເຂົ້າໃຈຕໍ່ລະບຽບກົດໝາຍຢ່າງທົ່ວເຖິງ ແລະ ມີຄວາມເປັນເອກະພາບຖືກຕ້ອງຕາມທີ່ໄດ້ກຳນົດໄວ້. ໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຕໍ່ຄຳຖາມເຈາະຈິ້ມຈາກທ່ານປະທານກອງປະຊຸມຢ່າງກົງໄປກົງມາພາວະວິໄສ ເປັນຕົ້ນແມ່ນຂອບເຂດການນຳໃຊ້ກົດໝາຍຂອງນາຍທະຫານ ແລະ ກົດໝາຍສາຍພົວພັນລະຫວ່າງການສ້າງຄອບຄົວຂອງນາຍທະຫານ. ພ້ອມດຽວກັນນັ້ນ ກໍຍັງໄດ້ມີການອະທິບາຍຊີ້ແຈງບາງບັນຫາສຳຄັນ ແລະ ຂໍ້ສົນໃຈຕ່າງໆຂອງແຕ່ລະສະຫາຍຕໍ່ຄຳຖາມເຈາະຈິ້ມດັ່ງກ່າວຕື່ມອີກ. ໃນໂອກາດດັ່ງກ່າວ, ສະຫາຍພັນເອກ ວັນທອງ ທຳມະຕານ ຮອງຫົວໜ້າກົມພະນັກງານກະຊວງປ້ອງກັນປະເທດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຕໍ່ບັນດາສະຫາຍນາຍທະຫານທີ່ໄດ້ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍດັ່ງກ່າວ ແລະ ພ້ອມທີ່ຈະນຳເອົາໄປພິຈາລະນາຄົ້ນຄວ້າຕາມຂັ້ນຕອນ. ສະຫາຍຍັງໄດ້ຮຽກຮ້ອງໃຫ້ພະນັກງານວິຊາການທີ່ກ່ຽວຂ້ອງ ຈົ່ງພ້ອມກັນເປັນເຈົ້າການໃນການປະຕິບັດໜ້າທີ່ຂອງຕົນໃຫ້ມີຄວາມຖືກຕ້ອງເປັນທຳ ແລະ ເປັນເສນາທິການໃຫ້ແກ່ຄະນະພັກຄະນະບັນຊາ ເພື່ອພ້ອມກັນເຮັດສຳເລັດໜ້າທີ່ຕາມການມອບໝາຍຂອງຂັ້ນເທິງໃຫ້ປາກົດຜົນເປັນຈິງ.